ສະບາຍດີເນາະ, ມື້ນີ້ກະຊິມານຳສະເໜີ ຫຼືວ່າມາເຮັດວິດີໂອຕໍ່ຈາກວິດີໂອທີ່ແລ້ວ ກໍຄືວິດີໂອຊຸດທີສອງ, ຕໍ່ໄປກໍຊິເປັນຊຸດທີສາມ. ກໍຄືຊຸດນີ້ນະ ເຮົາຈະນຳສະເໜີໃນເລື່ອງຂອງການວາງໂຄງສ້າງຂອງໂປຣເຈັກ ວ່າເຮົາຈະຈັດການວາງແນວໃດແດ່. ກະເລີ່ມເລີຍເນາະ. ອັນນີ້ມາເຮັດຢູ່ເຄື່ອງໃໝ່ ກໍເລີຍໄປເອົາ database ມາໄວ້ເຄື່ອງກ່ອນ. ສຳລັບ database ແຕ່ວ່າເຮົາເຮັດຢູ່ຫຼາຍເຄື່ອງ ຈະທຸກຄົນສາມາດຊິ export ແລ້ວກະ import ເຂົ້າ ໃນນີ້ດຽວ UTF-8. ໂອເຄ ສ້າງ database ກ່ອນ. ຫຼັງຈາກນັ້ນເຮົາກະວິທີ import ແນະນຳວ່າເປັນໄຟລ໌ .sql ເນາະ, ເວລາເຮົາ export ອອກ ກະເລືອກ import ເຂົ້າ ແລ້ວກະມາເລືອກໃນນີ້. ໂອເຄເນາະ. ມາສອງອັນ. ຈັກຊິແມ່ນຕົວໃດກ່ອນ. ໂອເຄ ຄືຊິແມ່ນຕົວນີ້. ກ່ອນອື່ນເຮົາກະສ້າງໂປຣເຈັກກ່ອນເນາະ, ສ້າງໂປຣເຈັກກ່ອນ. ໂອເຄ ອັນນີ້ຂ້າພະເຈົ້າເຮັດຢູ່ເຄື່ອງທຳອິດທຳອໍເນາະ. ສຳລັບຜູ້ທີ່ເລີ່ມໃໝ່ກະສາມາດສ້າງໂປຣເຈັກໄດ້ເລີຍ, ກະເຂົ້າມາທີ່ໂຟນເດີຫຼັກຂອງ ບໍ່ວ່າເຮົາຊິຕິດຕັ້ງຢູ່ເຄື່ອງໃດກໍຊ່າງເນາະ, ຕິດຕັ້ງຢູ່ OS ຫຍັງກໍຄ້າຍໆຄືກັນເນາະ. ເຮົາຕິດຕັ້ງຢູ່ໃນ ກໍຈະໄດ້ ຖ້າເປັນ Windows ມັນຈະຢູ່ໃນ ຕອນເຮົາຕິດຕັ້ງມັນກະເລືອກຕາມວ່າເຮົາຊິລົງຢູ່ລາຍໃດ. ອັນນີ້ຂ້າພະເຈົ້າຢູ່ໃນນີ້ເນາະ. ຖ້າວ່າເຮົາລົງຢູ່ລາຍ C ເຮົາກໍເຂົ້າໄປເບິ່ງ ກໍຈະເຫັນໂຟນເດີຊື່ XAMPP ເນາະ. ເຮົາກໍມາເຮັດທີ່ລອດ ວິທີສ້າງໂປຣເຈັກໃໝ່ກໍຄື new folder ຂຶ້ນມາເລີຍ. ແລ້ວແຕ່ເນາະ ແຕ່ລະຄົນສາມາດໃສ່ຊື່ຕາມໃຈ ກໍໃສ່ຊື່ແບບຕົວນີ້ເນາະ. ຫຼັງຈາກນັ້ນເຮົາກະຫາວິທີເອົາໂຟນເດີເຂົ້າມາໃນໂປຣແກຣມ XAMPP ໄດ້ ກໍຄືເຂົ້າມາທີ່ໂປຣເຈັກ ແລ້ວກໍ add folder ເນາະ, ແລ້ວເຮົາກໍມາເລືອກວ່າໂຟນເດີຂອງເຮົາຢູ່ໃສ. ໂອເຄເນາະ ຕໍ່ກັນ ທີ່ໂທລະສັບມາ. ໂອເຄ ຫຼັງຈາກນັ້ນເຮົາກໍເປີດແລ້ວ ອັນນີ້ເຮົາບໍ່ທັນໄດ້ມີຫຍັງເທື່ອເນາະ. ບັດທີນີ້ໂປຣເຈັກຂອງເຮົາໜຶ່ງ ມັນກໍຕ້ອງມີໄຟລ໌ CSS JS ແລ້ວກໍຟອນ ແລ້ວກໍລວມເຖິງໄຟລ໌ຄອນຟິກຕ່າງໆຂອງໂປຣເຈັກ. ທີ່ເຮົາກະຄືມາວາງເລເອົາ ວາງໂຄງສ້າງຂອງໂປຣເຈັກກັນເລີຍເນາະ. ເຂົ້າມາວາງເກົ່າເລີຍ. ໂອເຄ ໃນນີ້ເຮົາກະສ້າງ new folder ຂຶ້ນມາ ເຮົາຊິ access ເນາະ ເອົາໄວ້ສຳລັບເກັບໄຟລ໌ທີ່ເປັນ front end ຕ່າງໆ ກໍຄືມີ CSS JS ແລ້ວກໍຊິມີ image. ໂອເຄ ອັນນີ້ຄືໃນໂປຣເຈັກຫຼັກຂອງເຮົາ. ທາງນອກເດ ເຮົາກໍຊິມີເອົາໄວ້ເກັບອັບໂຫຼດ ເວລາເຮົາອັບໂຫຼດຮູບ. ໂອເຄ ແລ້ວກໍເກັບຄອນຟິກເນາະ ຄອນຟິກໄຟລ໌ຕ່າງໆ. ແລ້ວກໍຊິມີຫຍັງອີກ ມາທີ່ນີ້ ສຳລັບໄວ້ເກັບຄລາສຂອງເຮົາ my class ເນາະ. ແລ້ວມີຫຍັງອີກ ທີ່ນີ້ ໂຄງສ້າງຂອງຫຼັກຂອງເຮົາກໍຄືໜຶ່ງ ໂອເຄ ເຮົາໄດ້ໂຄງສ້າງແລ້ວເນາະ. ບາດທີນີ້ເຂົ້າມາໃນໄຟລ໌ໂຟລເດີຫຼັກຂອງເຮົາ ກໍມັນຈະຕ້ອງມີໄຟລ໌ index ສຳລັບເວລາເຂົ້າມາເວັບໄຊ ຕົວຢ່າງວ່າ website.com ຈັ່ງຊີ້ ເຂົ້າມາປຶບ ມັນຈະຣັນໄຟລ໌ index ຂອງເຮົາເລີຍເນາະ. ໂອເຄ ເຊບເປັນ index.php ເນາະ. ໂອເຄ ເຮົາກໍລອງຂຽນເບິ່ງ ລອງຣັນ. ໂອເຄ ຂ້າມກໍໄດ້ ທົດສອບກ່ອນ. ອັນນີ້ກໍຄືເປັນໂຄງສ້າງຂອງພາສາ HTML ເນາະ. ຫຼາຍຄົນກໍຄືຊິເຂົ້າໃຈຫຼາຍເຕີບແລ້ວເນາະ. ຖ້າຜູ້ໃດບໍ່ເຂົ້າໃຈກໍຄືສາມາດໄປສຶກສາໄດ້ຢູ່ທີ່ເວັບໄຊ wschool.com. ໃນພາສາ HTML ມັນກໍຈະມີໂຄງສ້າງ ກໍຄືມີສ່ວນຫົວ ແລ້ວກໍສ່ວນໂຕ ແລ້ວກໍ H1 H1 ຄື heading header ໜຶ່ງ ໂອເຄ H1 ໂອເຄ ກໍທົດສອບກ່ອນເນາະ. ໂອເຄ ວິທີຣັນໂປຣເຈັກຂອງເຮົາກໍຄືສະເໜີໃນວິດີໂອທີ່ຜ່ານມາ ກໍຄື localhost ກ່ອນ. ຖ້າຕົວຢ່າງວ່າເຄື່ອງໃດທີ່ວ່າລົງເປັນພອດຕ່າງເນາະ ອາດຈະໃສ່ພອດ 88 ບໍ ຫຼືອື່ນໆ ແຕ່ໃນນີ້ແມ່ນພອດ 80. ໂອເຄ ກໍເລີຍເຮົາເປັນເວັບພອດ. ໂອເຄເນາະ ເຮົາຈະເຫັນເວລາເຂົ້າມາຣັນປຶບ ມັນຈະມາຣັນໄຟລ໌ index ຂອງເຮົາກ່ອນໝູ່ ກໍຄືຣັນໄຟລ໌ຕົວນີ້ເນາະ. ບາດທີນີ້ເຮົາໄດ້ແລ້ວເນາະ. ບາດນີ້ທີ່ນີ້ແມ່ນເຮົາໃນວິດີໂອຊຸດແລ້ວ ຊຸດຫຼັງໆ ກໍເຄີຍສະເໜີໄປວ່າຈະນຳໃຊ້ Bootstrap ກັບ jQuery ເຂົ້າມານີ້ ເຂົ້າມາຊ່ວຍໃນການເຮັດມັນງາມຂຶ້ນ ຫຼືວ່າມັນຈະມີໂຕເຟຣມເວີກ ກໍຈະເຮັດຫຼາຍໆ component ມາໃຫ້ເຮົາ ເຊິ່ງມີຄວາມໃຊ້ສະດວກສະບາຍ. ກ່ອນອື່ນເຮົາໄປດາວໂຫຼດມາກ່ອນເນາະ Bootstrap Framework. ປັດຈຸບັນນີ້ Bootstrap ມັນພັດທະນາມາຮອດເວີຊັນທີ 4 ເນາະ. ສ່ວນວ່າເວີຊັນ 3 ມັນກໍຄືເລີກພັດທະນາໄປແລ້ວ ແຕ່ວ່າໃຜຢາກໃຊ້ເວີຊັນ 3 ກໍບໍ່ເປັນຫຍັງເນາະ ແຕ່ວ່າການແກ້ບັກຫຍັງຕ່າງໆ ເຂົາກໍຄືຖືກຍົກເລີກໄປແລ້ວ ກໍມີແຕ່ເຂົາຈະມາຫັນມາພັດທະນາ Bootstrap 4 ຢ່າງດຽວ. ແລ້ວກໍໄປເລືອກ Bootstrap 4 ເນາະ ແລ້ວກໍໄປດາວໂຫຼດເອົາ. ໃນນີ້ມີສອງທາງໃຫ້ເລືອກເນາະ ແລ້ວກໍແບບທີ່ເປັນ ຊື່ມັນຫຍັງເນາະ ແບບອອນລາຍເລີຍເນາະ ກໍຄືເອົາມາຈາກທີ່ວ່າຢູ່ເຊີເວີຂອງເຂົາເຈົ້າ ແຕ່ແມ່ນຂຽນຮູບແບບນີ້ເນາະ. ເຮົາຈະໂຫຼດເອົາເປັນໄຟລ໌ ສະເພາະກໍລະນີເຮົາວ່າເຄື່ອງເຮົາບໍ່ອອນລາຍເນາະ ເຮົາກໍສາມາດຊິນຳໃຊ້ໄດ້. ອັນນີ້ຖ້າວ່າເຮົາໃຊ້ຕົວນີ້ ມັນຕ້ອງໄດ້ອອນລາຍ ມີອິນເຕີເນັດຕະຫຼອດເນາະ. ໂຫຼດມາເລີຍເນາະ ຄລິກດາວໂຫຼດ. ນີ້ແຫຼະ ອັນນີ້ເຂົາກໍຈະ ໂຕ ມີສອງແບບ ກໍຄືຈະເປັນ source file ກັບໂຕທີ່ຖືກ compile ແລ້ວເນາະ. ໂຕທີ່ຖືກ compile ແລ້ວມັນກໍຈະມີຂະໜາດທີ່ນ້ອຍກວ່າ, ສ່ວນໂຕນີ້ກໍຄືຜູ້ໃດຢາກແກ້ໄຂໂຄດທີ່ເຂົາຂຽນມາເນາະ ສາມາດເອົາໂຄດໂຕນີ້ໄປແກ້ໄຂ ແລ້ວກໍເຮັດເປັນຂອງເຮົາເອງກໍໄດ້. ໂອເຄ ຫຼັງຈາກເຮົາດາວໂຫຼດມາໄດ້ແລ້ວເນາະ ນັ້ນກໍຄືກອບເອົາສອງໂຟນເດີນີ້ເນາະ. ກັອບປີ້ມາເລີຍເນາະ ມາວາງລົງເນາະ. ໂອເຄ ເຮົາຈະຄລິກເບິ່ງ ເຮົາກໍຈະເຫັນວ່າເຮົາໄດ້ໄຟລ໌ CSS JS ເດ້ ຈະໄດ້ແບບໃດແດ່ເນາະ. ບັດທີນີ້ແມ່ນວິທີເອົາໄຟລ໌ ເອີ້ນໄຟລ໌ CSS ເຂົ້າໄປໃສ່ໃນໂປຣເຈັກຂອງເຮົາ ຫຼືວ່າເປັນຫຍັງ ກໍຄືເຮົາຕ້ອງມາເອີ້ນໃສ່ຢູ່ໃນສ່ວນຫົວຂອງເຮົາ. ກໍຄືເຮົາຊິເອີ້ນຕົວນີ້ ເຮົາຕ້ອງໄປຂຽນໄຟລ໌ config ຕ່າງໆ path URL ຕຳແໜ່ງ ລະບຸຕຳແໜ່ງໄຟລ໌ຂອງເຮົາກ່ອນເນາະ. ກ່ອນອື່ນເຮົາກໍມາສ້າງຟັງຊັນກ່ອນ ໃນການເຮັດໄຟລ໌ config ຂອງໂປຣເຈັກເນາະ. ໃນນີ້ຂ້າພະເຈົ້າລືມສະເໜີໄປອີກຕົວໜຶ່ງ ກໍຄືໂຟນເດີໄວ້ສຳລັບເກັບຟັງຊັນ. ໂອເຄ ເຮົາໃສ່ຊື່ວ່າ helper. helper ເນາະ ເອົາໄວ້ເກັບສຳລັບເກັບຟັງຊັນຕ່າງໆຂອງເຮົາເນາະ. ກ່ອນອື່ນເຮົາກໍມາສ້າງໄຟລ໌ config ກ່ອນເນາະ. ໂອເຄ config.php ໂອເຄ ເສັດໄປເນາະ. ໃນໄຟລ໌ config ຂອງເຮົາ ເຮົາກໍເອົາໄວ້ສຳລັບ config ຄ່າຕ່າງໆທີ່ມັນຈຳເປັນ ແລ້ວກໍເອີ້ນໃຊ້ໄດ້ຕະຫຼອດເນາະ ກໍຄື base path ຂອງເຮົາ ກໍຄື define define base path ເຮົາກໍ define ກ່ອນເນາະ. ຄືໄວ້ເນາະ. ລືມຄຳສັ່ງ syntax ເນາະ PHP define. ສຳລັບຖ້າບໍ່ເຂົ້າໃຈ ຫຼືວ່າຢ່າງໃດ ເຮົາກໍສາມາດຊິເບິ່ງຢູ່ໃນອິນເຕີເນັດ ຫຼືວ່າ phpdocument.com ເນາະ. ທຸກຄົນສາມາດໄປອ່ານ ຫຼືວ່າເບິ່ງຄ່າຕ່າງໆ ການ define ຄ່າ define ແມ່ນຫຍັງ? ບາງຄົນກໍຊິຍັງບໍ່ເຂົ້າໃຈ. define ກໍຄືໂຕກຳນົດຄ່າຕາຍໂຕໃຫ້ກັບຕົວປ່ຽນ ກໍຄືເມື່ອກຳນົດຄ່າແລ້ວ ຄ່ານັ້ນຈະບໍ່ມີການປ່ຽນແປງເນາະ. ວິທີການປະກາດ define ກໍຈະມີໃນຮູບແບບນີ້ ເຮົາກໍຈະມາເບິ່ງ ມັນກໍຈະບອກວ່າ PHP version 7 ປະກາດແບບໃດ ຫຼືວ່າເວີຊັນອື່ນໆ ປະກາດ ໃນການປະກາດ ແລະ ໃນການເອີ້ນໃຊ້ ໃນການປະກາດກໍຄືຊິມີນີ້ ຟັງຊັນນີ້ເປີດ ແລ້ວກໍຊື່ການ define ແລ້ວກໍໂຕຄ່າ value ເຂົ້າໄປ. ບັດເວລາເອີ້ນໃຊ້ ເຮົາກໍເອີ້ນໃຊ້ຕົວນີ້ເນາະ echo echo ເປັນຄຳສັ່ງສະແດງຜົນ print ເປັນຄຳສັ່ງ PHP ມັນກໍຈະມີຫຼາຍຢູ່ຄຳສັ່ງ ແຕ່ລະອັນມັນກໍມີການນຳໃຊ້ທີ່ແຕກຕ່າງກັນເນາະ. ວິທີເອີ້ນໃຊ້ກໍເປັນ connect ກໍຄືຕົວນີ້ເນາະ. ໂອເຄ ເຮົາຮູ້ວິທີການປະກາດແລ້ວ ເຮົາກໍມາປະກາດເລີຍເນາະ. define ເປີດແທັກ PHP ກ່ອນເນາະ ກ່ອນອື່ນກໍໄດ້. ໂອເຄ define ເນາະ ມັນກໍຈະປະກາດໃຫ້ ອັນນີ້ເຮົາປະກາດເປັນ base URL ກໍໄດ້ເນາະ. URL ຂອງເຮົານີ້ແມ່ນຫຍັງ? ມັນກໍຄື http localhost ຜົມຮັບຊື່ເປັນ web boss ໂອເຄເນາະ. ອັນນີ້ຄືເຮົາໄດ້ base path ແລ້ວເນາະ. ກໍລະນີເຮົາ ຖ້າເຮົາອັບຂຶ້ນ hosting ອີ່ຫຼີເດ້ ເຮົາຕ້ອງມາແກ້ໄຂໄຟລ໌ config ເຮົາເນາະ ອາດຈະເປັນ ຕົວຢ່າງວ່າ ຖ້າເປັນເວັບຫຍັງ ເວັບອື່ນໆເນາະ ເວັບໄຊ ເວັບ .com ກໍປະມານນີ້ເນາະ. ຖ້າວ່າເຮົາອັບຂຶ້ນ hosting ກໍຄືເຮົາ ຄັນເຮົາໃສ່ໃນ localhost ເຮົາກໍ config ມາເປັນ localhost slash ເຮົາເກັບຢູ່ໃສ? Web boss ໂອເຄ ໄດ້ແລ້ວເນາະ. ອັນນີ້ຄືການປະກາດຄ່າ. ໂອເຄ ເຮົາເອົາສ່ຳນີ້ກ່ອນເນາະ. ບາດທີນີ້ເຮົາກໍມາສ້າງອີກຟັງຊັນ ຟັງຊັນນີ້ເອົາໄວ້ເພື່ອໃຫ້ມັນເອີ້ນໃຊ້ງ່າຍເນາະ ໃນການ return ຄ່າ. New file ຂຶ້ນມາເນາະ ເຊບໄປກ່ອນ ຊື່ວ່າຟັງຊັນກ່ອນ .php ໂອເຄ ໃນຟັງຊັນນີ້ເຮົາກໍຈະສ້າງຟັງຊັນໄວ້ສຳລັບເວລາກໍລະນີເອີ້ນຟັງຊັນ redirect ບໍ່ ຟັງຊັນສຳລັບການປ່ຽນໜ້າ ຫຼືວ່າເຮົາຕ້ອງການທີ່ວ່າໃຫ້ມັນເອີ້ນງ່າຍ ເອີ້ນໃຊ້ງ່າຍທີ່ສຸດ. ຟັງຊັນ ບັດນີ້ ທີ່ນີ້ຟັງຊັນນີ້ມັນແຕກຕ່າງກັບຄລາສຈັ່ງໃດເນາະ? ຟັງຊັນນີ້ກໍຄືເຮົາສາມາດຊິເອີ້ນໃຊ້ຢູ່ໃສກໍໄດ້ ແລະ ບັດສ່ວນທີ່ເປັນຄລາສ ໃນພາສານີ້ ເຮົາກໍຈະຕ້ອງໄດ້ສ້າງຄລາສກ່ອນ ສ້າງຄລາສກ່ອນ ແລ້ວກໍເອີ້ນໃຊ້ຟັງຊັນຢູ່ໃນຄລາສນັ້ນ ຜ່ານການສ້າງອອບເຈັກ. ແລະ ວິທີສ້າງຟັງຊັນເຮົາກໍຄືຟັງຊັນ ແລ້ວກໍໃສ່ຊື່ຟັງຊັນ. ໂອເຄ ເຮົາໃສ່ຊື່ວ່າ base URL ເນາະ. ໂອເຄ ແລ້ວກໍຮັບຄ່າ value ເຂົ້າໄປ. ຟັງຊັນນີ້ມີຢູ່ຫຼາຍຮູບແບບເນາະ ກໍຄືການ ຟັງຊັນກໍຄືຟັງຊັນທີ່ເປັນການ return ບໍ່ return ອື່ນໆເນາະ. ຖ້າວ່າ return ເຮົາກໍໃສ່ return ຄ່າເຂົ້າໄປເນາະ return ຫຍັງເນາະ base path ເຮົາກໍຄື return URL ມາໃຫ້ມັນຊິເປັນ URL ຕົວທີ່ເຮົາປະກາດເມື່ອກີ້ ເຮົາກໍຕ້ອງ include ເຂົ້າມາກ່ອນເນາະ include file. ໃນການ include file ນີ້ເຮົາກໍເອີ້ນຜ່ານ server ກໍຄື document root ໂອເຄເນາະ. ແລ້ວກະໂຟນເດີຊື່ຫຍັງ ມັນຢູ່ໃສ ຢູ່ໂຟນເດີຫຍັງ ເຮົາກະ config ໄຟລ໌ຊື່ຫຍັງ config .php ເນາະ. ໂອເຄ ກໍລະນີເຮົາບໍ່ include ເດ້ ຄັນເຮົາຊິເອີ້ນໃຊ້ໂຕຄ່າ config ຂອງເຮົາ config ໂຕນີ້ ມັນກໍຈະບໍ່ຮູ້ວ່າໄຟລ໌ນີ້ມັນມາແຕ່ໃສ ໂຕປ່ຽນນີ້ ແນວຊິເອີ້ນໃຊ້ ຈຳເປັນເຮົາຕ້ອງໃຫ້ມັນເຂົ້າມາໃນໄຟລ໌ນີ້ກ່ອນ ເຮົາກໍຄື refer ປຶບ ໂອເຄ test value ໂອເຄ ສ່ຳນີ້ເນາະ ໃນການສ້າງຟັງຊັນຂອງເຮົາ. ໃນ document root ນີ້ປຶບ ມັນກະຈະກຳລວມຢູ່ໂຟນເດີໂຕນີ້ເນາະ ໂຟນເດີໂຕນີ້ htdocs ນີ້ ແລະ ຄັນເຮົາຊິລະບຸວ່າເຮົາຊິເອົາຢູ່ໂຟນເດີໃດ ໂປຣເຈັກໂຕໃດ ແລ້ວກໍໄຟລ໌ຕົວໃດ ເຮົາກໍຕ້ອງໄດ້ລະບຸເຂົ້າໄປອີກວ່າເປັນປອດ ໂອເຄເນາະ. ລອງທົດສອບກັນ ທົດສອບເບິ່ງ. ອິນເດັກເນາະ ຕົວຢ່າງເຮົາເປີດແທັກ PHP ຂຶ້ນມາເລີຍ. ເວລາອິນຄູດນີ້ເຮົາຂໍແນະນຳເນາະ ເອົາໄວ້ສ່ວນເທິງສຸດ ຫຼືວ່າໄວ້ສ່ວນອື່ນໆກໍໄດ້ ອີງຕາມຄວາມຕ້ອງການຂອງເຮົາ. ໂອເຄ ກໍອິນຄູດເຂົ້າມາເລີຍເນາະ. ອິນຄູດຫຍັງ ເຊິ່ງວ່າໄຟລ໌ອິນເດັກມັນຢູ່ນອກສຸດ ເຮົາກໍຄືລະບຸຕຳແໜ່ງໂຟນເດີໄປເລີຍ ເຮົາກໍຄືເຮລເປີ ໂອເຄ ສະແລັດ ຊື່ວ່າຟັງຊັນ .php ເນາະ. ເວລາເອີ້ນໃຊ້ຟັງຊັນເດ ເຮົາກໍຈະເອັກໂຄເລີຍເນາະ. ເອັກໂຄຄຳນີ້ຄືຄຳສັ່ງໃນ PHP ນີ້ກໍຄືຄຳສັ່ງສະແດງຜົນ. ເມື່ອກີ້ເຮົາຊື່ວ່າຟັງຊັນ URL ປຶບ ມັນກໍຈະເຫັນຫຍັງ URL ປຶບ ເຮົາຈະໄດ້ຫຍັງ? ລອງຣັນມັນກ່ອນເນາະ ເດີໆ ໄປຈ້າ ໂອເຄ ປຶບ ອັນນີ້ສາເຫດທີ່ວ່າເອີເຣີນີ້ ມັນບອກວ່າໄຟລ໌ຄອນຟິກນີ້ ຫາໄຟລ໌ຄອນຟິກນີ້ບໍ່ເຫັນ ແລ້ວກໍຄືອັນດັອກິວເມັນຣູດນີ້ ມັນບໍ່ໄດ້ມີການປະກາດ ກໍຄືເຮົາອາດຈະຂຽນຜິດເນາະ. ກໍລອງມາເບິ່ງກ່ອນເນາະ PHP include document ວິທີການຊອກຂໍ້ມູນເຮົາກໍໃສ່ຄຳວ່າ PHP ນຳໜ້າເນາະ include doc document root ຖືວ່າແຕ່ລະຄົນສາມາດ ພໍເອີເຣີປຶບ ເຮົາສາມາດທີ່ວ່າຄົ້ນຫາຂໍ້ມູນແບບໃດເນາະ. ຂ້າພະເຈົ້າກໍຊິແນະນຳໃນການເສີດຂໍ້ມູນໄປນຳວ່າມັນເອີເຣີຍ້ອນຫຍັງ ເຮົາຂຽນຜິດໝ່ອງໃດ ເຮົາກໍສາມາດມາເບິ່ງເນາະ. ນີ້ກໍທຸກຄຳຖາມ ບາງອັນເຂົາອາດຈະຕອບຖືກ ຕອບບໍ່ຖືກ ເຮົາກໍເບິ່ງຕາມການໃຫ້ຄະແນນຂອງເຂົາ. ແລ້ວກໍເຮົາເບິ່ງຕົວໃໝ່ເນາະ. ນີ້ມັນກໍຕ້ອງມີ document root ການນຳໃຊ້ມັນແບບນີ້ເນາະ. ເຮົາກໍມາເບິ່ງວ່າເຮົາຂຽນຖືກບໍ່. ປຶບ ໃນນີ້ແມ່ນເຮົາລືມຕົວ U ໂອເຄ ເຮົາກໍລອງຣີເຟຣຊເບິ່ງອີກວ່າມັນຖືກບໍ່. ໂອເຄ ໃນນີ້ຍັງບໍ່ຖືກເດ້ເນາະ. ໂອເຄເນາະ ພົບບັນຫາແລ້ວ ຄືເດີ include server document root ລືມຕົວໃດເນາະ. ໂອເຄເນາະ ເມື່ອກີ້ນີ້ເຮົາລືມຫຍັງ? ກໍຍ້ອນວ່າລືມຕົວນີ້ເນາະ ກໍຄືມັນຈະຕໍ່ກັນເລີຍກັບຕົວນີ້ ມັນບໍ່ເຂົ້າໃຈ ຄິດວ່າມັນບໍ່ແມ່ນພາດເນາະ. ແລ້ວທີນີ້ຈະໄດ້ຜົນອອກຂອງມັນ ກໍຄື hi http localhost ເວັບໂບດເນາະ. ອັນນີ້ຄືເຮົາໄດ້ພາດຫຼັກຂອງເຮົາ ບາດທີນີ້ ແມ່ບອດ ບາດນີ້ນະ ເຮົາຊິເກັບເປັນໄຟລ໌ JS ໄຟລ໌ CSS ຂອງເຮົາ ແມ່ບອດ ໂຟນເດີຂອງເຮົາ ມີໂຟນເດີຫຍັງແດ່ access ໂອເຄ ນີ້ເຮົາກໍຈະໄດ້ URL ຕົວນີ້ ເຮົາກໍໄປ echo ຟັງຊັນຕົວນັ້ນ ແລ້ວກໍເອີ້ນໃຊ້ access ນີ້ ກໍສາມາດຄລິກເຂົ້າເບິ່ງເນາະ ສະເຕັບນີ້ ໂອເຄ ເຮົາໄດ້ແລ້ວ ບາດທີນີ້ ໄດ້ແລ້ວ ເຮົາກໍມາຕໍ່ເລີຍເນາະ ໂອເຄ ເຮົາໄດ້ແລ້ວ ໂອເຄ ຖ້າເຮົາລອງໃສ່ຄ່າເຂົ້າໄປເນາະ xxx ໂອເຄ ມັນຈະໄດ້ຫຍັງ? ໂອເຄ ລອງເບິ່ງກ່ອນເນາະ ລອງເຊບ ລອງຣີເຟຣຊເບິ່ງ ໂອເຄ ເຮົາກໍຈະໄດ້ອັນນີ້ ກໍນັ້ນ ເຮົາກໍຕາມດ້ວຍຊື່ໂຟນເດີ ແລ້ວກໍຊື່ໄຟລ໌ ແລ້ວກໍຈະໄດ້ ດຶງໄຟລ໌ CSS ເຂົ້າມາໃສ່ ທົດສອບກັນໄດ້ ເຮົາກໍເປີດແທັກ PHP ກໍ echo ຫຍັງ ຟັງຊັນຂອງເຮົາ base URL ໄຟລ໌ເຮົາເກັບຢູ່ໄຟລ໌ໃດ? ເຮົາກໍຕ້ອງມາເບິ່ງກ່ອນເນາະ. ເຮົາສະແດງໄວ້ເນາະ ເວລາເອີ້ນໃຊ້ເຮົາກໍໃສ່ຊື່ນັ້ນເລີຍ ໂອເຄ ທີ່ເຮົາກໍໃສ່ຊື່ວ່າ access ເຮົາເກັບຢູ່ໂຟນເດີນີ້ເນາະ ແລ້ວກໍຢູ່ໂຟນເດີຫຍັງ CSS ຫຍັງ bootstrap min.css ໂອເຄ ໃນ Bootstrap ມັນກໍຈະມີສອງໄຟລ໌ໃຫ້ເຮົາເນາະ bootstrap.css ກັບ bootstrap.min. .min ກໍຄືໂຕທີ່ເຂົາຄອມໄພລ໌ແລ້ວ ປຶບ ເນາະ ໂອເຄ ເຮົາລອງບິວໂຄດເບິ່ງ ໂອເຄ ເຮົາກໍຈະໄດ້ໄຟລ໌ CSS ທີ່ເຂົ້າມາ ອັນນີ້ກໍຄືມັນບໍ່ຖືກ ເຮົາພິມຊື່ບໍ່ຖືກບໍ່ ຫຼືວ່າແນວໃດ? ກັບໄປເບິ່ງບ່ອນເກົ່າເນາະ. CSS Bootstrap TRAP ພິມຖືກບໍ່? ມັນຄືບໍ່ອອກເນາະ. jstrap.min.css ມັນຄືບໍ່ຖືກເນາະ. CSS Bootstrap ລອງກັອບຕົວນີ້ໄປໃສ່ໄດ້ເນາະ ຜິດບໍ່? ຄືບໍ່ອອກ. ລອງວິວໂຄດເບິ່ງກ່ອນເນາະ ມາບໍ່ວ່າທີ່ນີ້ The decoy not found server. ຍ້ອນຫຍັງມັນຄືຜິດເນາະ? ກໍຄືເມື່ອກີ້ນີ້ເຮົາມາທິ ເຮົາມາວາງຕົວນີ້ໃສ່ ລອງໃສ່ຕົວນີ້ເບິ່ງ ອອກບໍ່? ໂອເຄເນາະ ປຶບ ໂອເຄ ໄດ້ ໄດ້ ບັດທີນີ້ເຮົາກໍມາເບິ່ງໃນ Bootstrap ເນາະ ວ່າໂຄງສ້າງມັນເປັນແບບໃດ. ເຮົາກໍຊິມາເບິ່ງ component ຂອງມັນເນາະ. ໃນ component ກໍຈະມາບອກລາຍລະອຽດຕ່າງໆ alert ອີ່ຫຍັງນັ້ນເດ້ ແລ້ວກໍຈະມາເບິ່ງ content ເດ້ layout ເດ້ ມີແບບໃດແດ່. ແລ້ວກໍຈະມີໃສ່ class container ມີ container view ອີ່ຫຍັງອື່ນໆເນາະ. ອັນນີ້ອີງຕາມຄວາມຖະໜັດຂອງແຕ່ລະຄົນ. ເຊິ່ງ Bootstrap ມັນກໍມີຂໍ້ດີກໍຄື ມັນເປັນ ສາມາດເປັນ responsive ໄດ້ ກໍຄືມັນຈະເຂົ້າໄດ້ທັງໂທລະສັບ ເຂົ້າມາກໍອີກເປັນໜ້າຈໍໜຶ່ງ ຖ້າວ່າຄອມພິວເຕີເຂົ້າມາອີກກໍເປັນໜ້າຈໍໜຶ່ງ ກໍຄືເຫັນເນາະ ກໍຈະເຫັນແບບນີ້. ສ່ວນເມນູອື່ນໆກໍຈະເປັນແບບນີ້. ອັນນີ້ຄືເປັນຂໍ້ດີຂອງ Bootstrap. ໂອເຄເນາະ ເຮົາມາຕໍ່ກັນເລີຍ. ເຮົາກໍລອງພິມເບິ່ງ ມັນໄດ້ເນາະ ເຮົາກໍລອງຂຽນໂຄງສ້າງຂອງເວັບໄຊເລີຍເນາະ. MD ຜູ້ໃດສົນໃຈ Bootstrap ກໍຄືໄປຫາສຶກສາເພີ່ມໄດ້ເນາະ ໃນເວັບໄຊຂອງເຂົາ ເຊິ່ງເອກະສານຫຍັງຕ່າງໆ ເຂົາຈະບອກລາຍລະອຽດວ່າ MD ແມ່ນຫຍັງ ມັນມີ MD XS M ຫຼາຍໆຢ່າງ ເຊິ່ງໃນຫຼັກໆແລ້ວມັນກໍຈະແບ່ງກຣີດອອກກໍຄືເປັນ 12 ຄໍລັມເນາະ. ກ່ອນອື່ນກໍຕ້ອງວາງ container container row row ແລ້ວກໍ column ມັນຈະເປັນລັກສະນະແບບນັ້ນເນາະ ກໍຄືສຶກສາເອກະສານຂອງເຂົາເຈົ້າໄດ້. ນີ້ຂີດຈາກສາມເນາະ ສາມນີ້ກໍຄືມັນແບ່ງອອກເປັນ 12 12 ຖ້າຫານໃຫ້ສາມ ມັນຈະໄດ້ຈັກຄໍລັມ ກໍຄືສີ່ຄໍລັມຈັ່ງຊີ້. ໂອເຄ ກໍລອງຂຽນເບິ່ງກ່ອນເນາະ. ໂອເຄ ແລ້ວກໍລອງຣັນເບິ່ງ ມັນກໍຈະໄດ້ສາມຄໍລັມ. ນີ້ຄືມັນມີຂໍ້ດີແບບນີ້ເນາະ ມັນຈະຣີໄຊໃຫ້. ໂອເຄ ອັນນີ້ຄືເປັນຂໍ້ດີຂອງ Bootstrap ເນາະ. ຈະໄດ້ແບບໃດ ປຶບ ອັນນີ້ເປັນອີ່ຫຍັງ ລິງອີ່ຫຍັງຕ່າງໆ ກໍຊິສາມາດຄລິກເບິ່ງລາຍລະອຽດຕ່າງໆເນາະ ວ່າມັນທີ່ວ່າ component ທີ່ເຂົາກຽມມາໃຫ້ນີ້ ມີຫຍັງແດ່. ວ່າບໍ່ ໃຫ້ໃສ່ຄາດແບບໃດເນາະ ນີ້ ຢາກໄດ້ແບບນີ້ ເຮົາກໍ copy ໄປ. ມັນກໍຈະໄດ້ແບບນີ້ ອອກມາສວຍງາມ. Bootstrap 4 ກະຄືເຂົາເນັ້ນເປັນ flat design ເນາະ ກໍຄືອອກມາແບບລຽບງ່າຍ. ແຕ່ມັນຍັງບໍ່ທັນແລ້ວເນາະ. ຕໍ່ມາເອົາໄວ້ເປັນວິດີໂອໜ້າຊະເນາະ ເພາະວ່າມັນຍາວແລ້ວ. ຕໍ່ໄປເຮົາກໍຊິເຮັດການແບ່ງ layout ອອກວ່າເປັນສ່ວນຫົວ ສ່ວນ footer header ແລ້ວກະສ່ວນທີ່ເປັນ content ເຊິ່ງເຮົາຈະບໍ່ໄດ້ຂຽນ HTML ຫຼາຍ ກໍຄືເຮົາຂຽນແຕ່ໂຄງສ້າງອັນດຽວນີ້ ໄຟລ໌ດຽວ ແລ້ວເຮົາກໍເຮັດເປັນ template ແລ້ວກະ include ມາໃສ່ເອົາເນາະ ເຮັດໃຫ້ມັນປະຢັດເວລາຂອງເຮົາໃນການຂຽນຕ່າງໆ ແລະ ສຸດທ້າຍແມ່ນເຮົານຳເອົາ jQuery ເຂົ້າມາໃສ່ ກໍຄືກັບ bootstrap.js ກໍຄື src ເປີດແທັກ PHP ກ່ອນເນາະ. Echo base URL ໂອເຄ ເຮົາກໍໃສ່ເຂົ້າໄປເນາະ. ຢູ່ໂຟນເດີຫຍັງ access ເດີຫຍັງອີກ JS JS ແລ້ວຫຍັງ bootstrap bootstrap ຂຽນແນວໃດ ເບິ່ງກ່ອນ app.min.js ໂອເຄ ກໍລອງເຊບເນາະ ວິທີວ່າຢາກຮູ້ວ່າມັນເຂົ້າມາແລ້ວບໍ່ ກໍລອງຄລິກເບິ່ງ. ໂອເຄ ສະແດງວ່າເຂົ້າມາແລ້ວເນາະ. ທີນີ້ ໃນຕອນສຸດທ້າຍນີ້ ຂ້າພະເຈົ້າກໍຊິ ວິທີເອົາ jQuery ມາໃສ່ jQuery jQuery ກໍສາມາດໄປດາວໂຫຼດເອົາເນາະ. ເຊິ່ງ Bootstrap ນີ້ມັນກໍຄືຕ້ອງໃຊ້ library ຂອງ jQuery ໃນສ່ວນທີ່ເປັນ Moro ອີ່ຫຍັງຕ່າງໆເນາະ ເປັນ alert ເປັນຫຍັງ ມັນຕ້ອງໃຊ້ jQuery ຊ່ວຍເນາະ ກໍຊິປະມານນີ້. ໂອເຄ ເອີ້ນວ່າເປັນການເພີ່ມລູກຫຼິ້ນຕ່າງໆເຂົ້າໃນເວັບໄຊເຮົາ ເຮົາກໍຊິມີການກຽມ library ຫຍັງຕ່າງໆໄວ້ເນາະ ແລະ ວິດີໂອໜ້າເຮົາກະຈະມາລົງມືຂຽນ. ໂອເຄ ໃນນີ້ເຮົາກໍເລືອກດາວໂຫຼດແລ້ວເນາະ ມາຊິເອົາແບບໃດ. ໂອເຄ copy ມາເລີຍເນາະ. ເສັດແລ້ວ copy ຫຼັງຈາກນັ້ນເຮົາກໍມາວາງລົງ JS ເນາະ ກະເຊັດລົງຄືເກົ່າ. ໂອເຄ ໃນວິທີເອີ້ນໃຊ້ ເຮົາຕ້ອງເອີ້ນໃຊ້ກ່ອນ Bootstrap ເນາະ ວ່າ ເພາະວ່າ Bootstrap ມັນກະຈຳເປັນຕ້ອງໃຊ້ຂອງ jQuery ກ່ອນ ກໍຄືວາງລົງປຶບເນາະ. ບາດນີ້ວິທີທົດສອບເດ້ ວ່າມັນໃຊ້ໄດ້ແທ້ບໍ່ ຫຼືວ່າມັນເຂົ້າມາແຕ່ມັນຍັງສາມາດໃຊ້ບໍ່ໄດ້ເນາະ. ເຮົາກໍຄືຂຽນຄຳສັ່ງທົດສອບ ຂອງ JQD. ສາມາດມາສຶກສາໄດ້ເນາະ ຢູ່ໃນນີ້ ແຕ່ລະຄົນອ່ານເບິ່ງລາຍລະອຽດຕ່າງໆ ວ່າມັນໃຊ້ແບບໃດ. ເຊິ່ງໃນໂປຣເຈັກຂ້າພະເຈົ້າກະຊິແນະນຳໃນບາງສ່ວນ ເຊັ່ນເປັນ ATTR Append to Append ຫຍັງອື່ນໆ Enemy ກະຊິໄດ້ນຳໃຊ້ຈຳພວກນີ້ ບາງຟັງຊັນ ແຕ່ບໍ່ເບິດທຸກອັນເນາະ ຂ້າພະເຈົ້າ. ກະຖ້າວ່າຜູ້ໃດສົນໃຈ ກະໄປສືບຕໍ່ໄດ້. ຂໍແຫ້ງ. ເຮົາກະມາທົດສອບເລີຍເນາະ ທົດສອບວ່າມັນຣັນໄດ້ແທ້ບໍ່ ກະຄືຂຽນສະຄຣິບຂຶ້ນມາເນາະ ກະຄື S document ຕ້ອງ alert ກ່ອນເນາະ ຄັນມັນເຂົ້າມາໃຊ້ໄດ້ ມັນກໍຈະ pop up ຂຶ້ນ. ໂອເຄ ສະແດງວ່າໃນໄຟລ໌ JQD ຂອງເຮົານີ້ໃຊ້ງານໄດ້. ໂອເຄ ເມື່ອກ່ອນ ກ່ອນໜ້ານັ້ນ ເຮົາມາຄລິກນີ້ປຶບ ມັນຈະໄປ ບໍ່ມີລອບລາວເນາະ ແຕ່ເຮົາເອີ້ນໃຊ້ໄດ້ປຶບ ມັນຈະຂຶ້ນລອບລາວໄດ້ ແອັກຊັນຕ່າງໆ. ໂອເຄ ຖືວ່າສຳເລັດພາລະກິດຂອງເຮົາເນາະ ການສ້າງໄຟລ໌ຄອນຟິກ ແລະ ໃນວິດີໂອໜ້າ ວິດີໂອຕໍ່ໄປກໍຄືເຮົາຈະມາສ້າງຄາດຄອນເນັກກັບດັດຕາເບສ ແລ້ວກະເລີ່ມຂຽນລະບົບລັອກອິນ ລະບົບສະໝັກສະມາຊິກ ລະບົບລັອກອິນລັອກເອົາອື່ນໆເນາະ ແລ້ວກະຊິເຮັດວິດີໂອຕໍ່ໆໄປ. ສຳລັບວິດີໂອນີ້ກະຂໍຈົບພຽງເທົ່ານີ້ເນາະ. ລືມໄປອີກອັນໜຶ່ງເນາະ ກະຝາກຕິດຕາມເນາະ. ຖ້າວ່າມີຂໍ້ຕົກບົກຜ່ອງໃດບ່ອນໃດກະຂໍໂທດເນາະ ແລະກະຢາກໃຫ້ມີຄຳຕຳໜິຕິຊົມມາຄອມເມັນ ເປັນແນວໃດເນາະ ການອະທິບາຍເວົ້າຄ່ອຍເວົ້າແຮງບໍ່ ຫຼືວ່າຢາກໃຫ້ມີຫຍັງເພີ່ມເຕີມ ແລ້ວກະສາມາດຊິຄອມເມັນຢູ່ໃນວິດີໂອໃນຊ່ອງຢູທູບໄດ້ເນາະ. ຂໍຂອບໃຈ.